ມາຕໍ່ທີ່ກອງປະຊຸມລາຍງານການກະກຽມສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ. ກອງປະຊຸມໄດ້ຈັດຂຶ້ນໃນມື້ວັນທີ 18 ມິຖຸນາ 2025 ໂດຍການເຂົ້າຮ່ວມ ແລະ ລາຍງານຂອງ ດຣ. ນາງ ອິນລະວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ, ມີຫົວໜ້າກົມ, ຮອງກົມ ແລະ ແນວລາວສ້າງຊາດແຂວງໃນຂອບເຂດທົ່ວປະເທດ, ທັງແບບເຊິ່ງໜ້າ ແລະ ແບບທາງໄກ. ດຣ. ນາງ ອິນລະວັນ ແກ້ວບຸນພັນ ໄດ້ລາຍງານໃຫ້ຮູ້ວ່າ ການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດ ເນື້ອແທ້ແມ່ນການທົບທວນຄືນ, ການລົງເລິກຮຽນຮູ້, ການເສີມສ້າງມູນເຊື້ອອັນສະຫງ່າງາມ, ສັນລະເສີນ ແລະ ເສີມຂະຫຍາຍຜົນງານອັນໃຫຍ່ຫຼວງຂອງແນວລາວອິດສະຫຼະ, ແນວລາວຮັກຊາດໃນເມື່ອກ່ອນ ກໍຄືແນວລາວສ້າງຊາດໃນປັດຈຸບັນ ໃຫ້ໂດດເດັ່ນຂຶ້ນຕື່ມ. ຍາມໃດກໍເຫັນວ່າແນວລາວສ້າງຊາດດຳລົງບົດບາດເປັນບ່ອນສຶກສາອົບຮົມ, ເປັນຫຼັກແຫຼ່ງເຕົ້າໂຮມກຳລັງແຮງ ແລະ ຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າ, ຊັ້ນຄົນ, ເພດໄວ, ສາສະໜາ ເຂົ້າໃນພາລະກິດຕໍ່ສູ້ປົດປ່ອຍປະເທດຊາດໃນເມື່ອກ່ອນ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ແຜນໃນທ່າມກາງການກ້າວເດີນຂອງປະເທດເຮົາ ພາຍໃຕ້ການນຳພາຂອງພັກໃນປັດຈຸບັນ, ເຊິ່ງສະພາບແວດລ້ອມສາກົນ, ພາກພື້ນ ແລະ ພາຍໃນປະເທດມີຄວາມສະດວກ, ສິ່ງອຳນວຍ ແລະ ຂໍ້ຫຍຸ້ງຍາກທ້າທາຍຫຼາຍປະການ. ການເພີ່ມທະວີວຽກງານແນວໂຮມຂອງພັກແມ່ນປັດໄຈທີ່ສຳຄັນໃນການຈັດຕັ້ງແຜນນະໂຍບາຍຂອງພັກ ແລະ ພັດທະນາປະເທດຂອງລັດ. ການປະກອບສ່ວນຂອງແນວລາວສ້າງຊາດໄດ້ດີເທົ່າໃດ, ກໍຈະກະທົບຢ່າງຕັ້ງໜ້າຕໍ່ກັບໝາກຜົນຂອງການຜັນຂະຫຍາຍແຜນນະໂຍບາຍຂອງພັກເຂົ້າສູ່ພາກປະຊາຊົນຢ່າງກວ້າງຂວາງ. ໜຶ່ງ, ທົບທວນຄືນມູນເຊື້ອອັນສະຫງ່າງາມ ແລະ ຜົນງານອັນໃຫຍ່ຫຼວງໃນພາລະກິດຕໍ່ສູ້ປົດປ່ອຍປະເທດຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທີ່ພັກ, ລັດ, ແນວລາວສ້າງຊາດ ແລະ ປະຊາຊົນບັນດາເຜົ່າຍາດມາໄດ້ຕະຫຼອດໄລຍະ 75 ປີຜ່ານມາ. ສອງ, ເພື່ອຍົກສູງບົດບາດການນຳພາຂອງພັກ, ລັດທຸກຂັ້ນ, ອົງການພາຄີທຸກຂັ້ນ ຕໍ່ວຽກງານແນວໂຮມ, ແນໃສ່ສ້າງກ້ອນກຳລັງມະຫາສາມັກຄີຂອງທົ່ວປວງຊົນ ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່. ສາມ, ສ້າງໃຫ້ເກີດມີຂະບວນການແຂ່ງຂັນຮັກຊາດ ແລະ ພັດທະນາດ້ານຕ່າງໆຢ່າງກວ້າງຂວາງ, ເຮັດໃຫ້ການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຕິດພັນກັບການສະເຫຼີມສະຫຼອງສາມວັນປະຫວັດສາດ ແລະ ເຮັດໃຫ້ການປັບປຸງວັນໜຶ່ງຂອງທົ່ວປວງຊົນ ໃຫ້ມີບັນຍາກາດເບີກບານມ່ວນຊື່ນ, ມີຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍ, ເປັນການປຸກລະດົມປະກອບສ່ວນເຂົ້າໃນການກະກຽມກອງປະຊຸມໃຫຍ່ສາມຂັ້ນຂອງພັກ, ກໍຄືກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ຄັ້ງທີ 12 ຂອງຜູ້ແທນແນວລາວສ້າງຊາດຂອງພວກເຮົາໃນຕໍ່ໜ້າ. ສີ່, ຖືໂອກາດ 75 ປີ ເປັນການບຳລຸງຄວາມຮັບຮູ້ຕໍ່ມະຕິ 108 ຂອງກົມການເມືອງສູນກາງພັກ ແລະ ມະຕິອື່ນໆຂອງພັກ, ເປັນການປຸກລະດົມສ້າງມານະຈິດປະຕິວັດຂອງພະນັກງານ, ສະມາຊິກພັກ, ຜູ້ເຮັດວຽກແນວໂຮມທຸກພາກສ່ວນ, ໂດຍສະເພາະເພື່ອສ້າງຄວາມເຂັ້ມແຂງໃຫ້ແກ່ອົງການແນວລາວສ້າງຊາດແຕ່ລະຂັ້ນໃນໄລຍະໃໝ່ໃຫ້ສູງຂຶ້ນກວ່າເກົ່າ. ບົນຈິດໃຈ ສີ່ເສີມສ້າງ, ເສີມສ້າງຄຸນງາມຄວາມດີ, ເສີມສ້າງຄວາມສາມັກຄີ, ເສີມສ້າງຄຸນວຸດທິ ແລະ ເສີມສ້າງຄຸນນະທຳຂອງພະນັກງານແນວລາວສ້າງຊາດທຸກທ່ານທຸກຂັ້ນ. ພ້ອມດຽວກັນນັ້ນ, ກໍເປັນເວລາທີ່ພວກເຮົາຈະຕ້ອງຕັ້ງໜ້າຊອກຮູ້ຊອກຄົ້ນ, ຖອດຖອນບົດຮຽນວຽກງານແນວໂຮມໃນໄລຍະໃໝ່ ແລະ ທັງຍົກບົດບາດຂອງແນວລາວສ້າງຊາດໃຫ້ສູງຂຶ້ນຕື່ມອີກກ້າວໜຶ່ງ. ສຳລັບກິດຈະກຳການສະເຫຼີມສະຫຼອງ ປະກອບມີການຈັດຕັ້ງປາຖະກະຖາມູນເຊື້ອ ແລະ ຜົນງານຂອງແນວລາວສ້າງຊາດຕະຫຼອດໄລຍະ 75 ປີ, ຈັດຕັ້ງຢ້ຽມຢາມ, ອວຍພອນ ແລະ ມອບຂອງຂວັນໃຫ້ຄອບຄົວອະດີດການນຳແນວລາວສ້າງຊາດລຸ້ນທີ 1, 2 ແລະ ຂັ້ນທ້ອງຖິ່ນ, ຈັດງານວາງສະແດງວັດທະນະທຳຊົນເຜົ່າທີ່ສວນພຶກສາ, ບູລະນະສ້ອມແປງຫໍມູນເຊື້ອ ແລະ ຖ້ຳແນວລາວຮັກຊາດຢູ່ແຂວງຫົວພັນ, ຊຸກຍູ້ຂະບວນການລຶບລ້າງຄວາມທຸກຍາກ ແລະ ສ້າງບ້ານປອດຢາເສບຕິດ, ຊຸກຍູ້ຂະບວນການເກົ້າຂໍ້ແຂ່ງຂັນຮັກຊາດ ແລະ ພັດທະນາຂອງອົງການແນວລາວສ້າງຊາດບັນດາແຂວງ ໃຫ້ຈັດກິດຈະກຳໃດໜຶ່ງທີ່ສະແດງເຖິງມູນເຊື້ອຂອງແນວລາວສ້າງຊາດ, ຈັດຕັ້ງການແຂ່ງຂັນກິລາ, ສິລະປະ, ວັນນະຄະດີ, ຂັບລຳ, ແຕ່ງເພງ, ບົດກະວີ, ຍ່າງ ແລະ ຟ້ອນລຳວົງສາມັກຄີ, ໂດຍມີຊຸດຊົນເຜົ່າ 50 ເຜົ່າ, ເພດ, ໄວ, ຊຸດນຸ່ງທຸກສາສະໜາ, ແຫ່ພະໄຕປິດົກ ແລະ ກິດຈະກຳວາງສະແດງຮູບພາບການເຄື່ອນໄຫວສ້າງສາລະຄະດີ 75 ປີ, ສ້າງສະປອດໂຄສະນາຜ່ານສື່, ຕິດປ້າຍໂຄສະນາຕາມສຳນັກງານ, ອົງການ, ຄົວເຮືອນຂອງຄະນະກຳມະການແນວລາວສ້າງຊາດທຸກໆທ່ານ, ອົງການພາຄີ ແລະ ທົ່ວປວງຊົນ, ລວມທັງໝົດມີເກົ້າກິດຈະກຳ, 53 ແຜນວຽກ ແລະ ສະເພາະພິທີໂຮມຊຸມນຸມໃຫຍ່ວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ຈະໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 13 ສິງຫາ 2025 ທີ່ນະຄອນຫຼວງວຽງຈັນ.